ມາ ສະບາຍດີເນາະ ສະບາຍດີອ້າຍນ້ອງເບິດທຸກຄົນເນາະ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນ. ມື້ນີ້ຢູ່ກັບຊ່ອງລູກຕອກ BKK ເດີນ້ອງເດີ. ໂອ້ ເຫິງແລ້ວເນາະ ດົນເຕີບແລ້ວເນາະ ບໍ່ໄດ້ມາເຮັດຄລິບລົງຣີວິວເຄື່ອງໃຫ້ອ້າຍນ້ອງເນາະ ເນື່ອງຈາກເວລາເນາະ ເຮົາບໍ່ມີເວລາປານໃດເນາະ ຊ່ວງນີ້ເນາະ. ຊ່ວງໃດມີເວລາເຮົາກໍຈະພະຍາຍາມມາເຮັດຄລິບຣີວິວໃຫ້ອ້າຍນ້ອງໄດ້ຕິດຕາມເບິ່ງເນາະ. ມີອ້າຍນ້ອງທັກມາເນາະ ຕ້ອງການງົບບໍ່ເຖິງເນາະ ງົບບໍ່ເຖິງເນາະ ຢາກໄດ້ເຄື່ອງງົບນ້ອຍເນາະ ແຕ່ວ່າລຸ້ນທີ່ເໝາະສົມເນາະ. ມື້ນີ້ເຮົາຊິມາເຮັດຄລິບຣີວິວເນາະ ເປັນງານມືສອງເດີນ້ອງເດີ ເປັນງານມືສອງທີ່ໜ້າຈັບຈອງເລີຍເນາະ ເປັນງານມືສອງທີ່ໜ້າຈັບຈອງເລີຍເນາະ. ຖ້າປຽບທຽບກັບລາຄາແລ້ວທີ່ແບບໜ້າເອົາເນາະອ້າຍນ້ອງເນາະ ໜ້າເອົາໄວ້ໃຊ້ເນາະອ້າຍນ້ອງເນາະ. ອ້າຍນ້ອງຈະເຫັນບໍ່ເນາະ ເນາະ ເປັນລຸ້ນ K2 ແລ້ວກະ M4 ເດີນ້ອງເດີ. ບອກນີ້ຖືວ່າໜ້າເອົາເລີຍເນາະ. ຖ້າທຽບແລ້ວກັບມືໜຶ່ງແລ້ວ 99.99% ເລີຍເນາະອ້າຍນ້ອງເນາະ ເນາະ ເຫັນບໍ່? ເຄື່ອງໂຕນີ້ຫາກະສັ່ງນຳເຮົາໄປໄດ້ປະມານເດືອນກັບເດືອນປາຍໜ້ອຍໜຶ່ງເນາະ ແຕ່ວ່າເຈົ້າຂອງເພິ່ນຊິໄປເຮັດວຽກຢູ່ເກົາຫຼີເນາະ ຢູ່ຕ່າງປະເທດ ເພິ່ນເລີຍໃຫ້ເຮົາມາຝາກຂາຍເນາະອ້າຍນ້ອງເນາະ. ສ່ວນບອກນັ້ນເປັນຂອງນ້ອງຊາຍຢູ່ບໍ່ເກືອເນາະ ເພິ່ນຊິຫຼິ້ນແຟັກເຕີ ແລ້ວເພິ່ນກໍເລີຍຝາກຂາຍເນາະ. ປືນທັງສອງບອກນີ້ພໍ່ຄ້າບໍ່ໄດ້ເທສເດີ ບໍ່ຄືຈັ່ງສອງບອກກ່ອນໆເນາະ ເປັນປືນມືສອງ ເພາະວ່າບໍ່ມີເວລາເນາະ ມີແຕ່ຂາຍຕາມສະພາບເນາະ. ອ້າຍນ້ອງຄົນໃດສົນໃຈເນາະ ຢາກເອົາໄປໄວ້ໃຊ້ງານ ກໍໃຫ້ທັກມາຕາມເບີໂທ WhatsApp 95611869 ເດີນ້ອງເດີ. ຝາກອ້າຍນ້ອງກົດຕິດຕາມຊ່ອງ YouTube ຊ່ອງລູກຕອກ BKK ເດີອ້າຍນ້ອງເດີ ເພາະວ່າອີກບໍ່ດົນມານີ້ເຮົາຊິມາແຈກລຳເນາະ ແຈກລຳ ແລ້ວກໍແຈກລູກປືນໃຫ້ອ້າຍນ້ອງເດີ ແຈກລຳ ລຳໜຶ່ງເນາະ ເນາະ ແລ້ວກໍຊິມາແຈກລູກປືນ ແຈກເຄື່ອງໃຫ້ອ້າຍນ້ອງເນາະ. ຝາກອ້າຍນ້ອງກົດຕິດຕາມເດີ. ເນາະ ດຽວເຮົາຊິມາເບິ່ງກັນເລີຍເນາະ ວ່າບອກນີ້ໜ້າເອົາສ່ຳໃດເນາະ ໜ້າເອົາແບບໃດເນາະ. ໂຕນີ້ຖ້າທຽບ ຖ້າເປັນມືໜຶ່ງເນາະ ຍັງໃໝ່ໆເລີຍເນາະອ້າຍນ້ອງເນາະ ໃໝ່ໆອີ່ຫຼີ ໃໝ່ອີ່ຫຼີ ບໍ່ມີຮອຍແປ້ວ ຮອຍຂີດ ຮອຍຂວດເລີຍເນາະ. ມືໜຶ່ງ 9 ລ້ານປາຍເດີນ້ອງເດີ ໂຕນີ້ເດີ 9 ລ້ານປາຍເນາະ. ແຕ່ວ່າບອກນີ້ເນາະ ເຮົາຊິແຈ້ງລາຄາຕັ້ງແຕ່ເບື້ອງຕົ້ນເລີຍເນາະ ບອກນີ້ລາຄາພຽງແຕ່ 7 ລ້ານ 8 ແສນເດີນ້ອງເດີ 7 ລ້ານ 8 ແສນເນາະ. ຖ້າທຽບກັບມືໜຶ່ງແລ້ວຈະໄດ້ແມ່ນຖັງອາລູ ກ້ອງດິສໂກ້ທຳມະດາເນາະອ້າຍນ້ອງເນາະ. ແລ້ວກໍຢ້ຳເດີອ້າຍນ້ອງເດີ ອ້າຍນ້ອງຜູ້ທີ່ທັກມາຫຼາຍໆເນາະ ແມ່ນບໍ່ມີເກັບປາຍທາງເດີອ້າຍນ້ອງເດີ ບໍ່ມີເກັບປາຍທາງຫາເຮົາ ແມ່ນບໍ່ມີເກັບປາຍທາງ ມີແຕ່ໂອນຝາກໂອນລອຍຢ່າງດຽວເນາະອ້າຍນ້ອງເນາະ. ແລ້ວບອກທີສອງເນາະ ບອກທີສອງຫັ້ນລະແມ່ນ M4 ເນາະ ອັບເກຣດເບິດແລ້ວເດີເນາະ ແຖມແຫວນຖັງໃຫ້ເນາະ. ອ້າຍນ້ອງກໍໜ້າຈະຮູ້ອາໄຫຼ່ມີຫຍັງແດ່ ມີຫຍັງແດ່ເນາະ. ແຖມແຫວນຖັງໃຫ້ ບອກນັ້ນລະແມ່ນ 5 ລ້ານ 5 ແສນເດີນ້ອງເດີ ໄດ້ຄົບຊຸດ ອ້າຍເອົາໄປພ້ອມໃຊ້ງານເລີຍເນາະ ອ້າຍນ້ອງເອົາໄປພ້ອມໃຊ້ງານເລີຍເດີເນາະ. ໃນລາຄາທີ່ເຮົາແຈ້ງຂັ້ນເບື້ອງຕົ້ນນີ້ລະແມ່ນບໍ່ລວມຂົນສົ່ງເດີນ້ອງເດີ ບໍ່ລວມຄ່າຝາກເດີ ອ້າຍນ້ອງເປັນຄົນຄ່າຝາກເອງ ເພາະວ່າຂ້ອຍເປັນພຽງຂໍ້ຕໍ່ເນາະ ເປັນພຽງຂໍ້ຕໍ່ເນາະ ເປັນພຽງຂໍ້ຕໍ່ຂາຍໃຫ້ຜູ້ເພິ່ນຝາກຂາຍ ແລ້ວກໍໃຫ້ລູກຄ້າເນາະ ເນາະ ເປັນພຽງຂໍ້ຕໍ່ເທົ່ານັ້ນເນາະ. ເລື່ອງກຳນົກກຳໄລອີ່ຫຍັງ ຄືວ່າຂ້ອຍບໍ່ຮັບເນາະ ບໍ່ເອົາເນາະ ມີແຕ່ເພິ່ນແຈ້ງມາໃຫ້ຂາຍເທົ່ານີ້ ຂ້ອຍກໍຂາຍຕາມນີ້ເລີຍເນາະ. ບອກນີ້ລະແມ່ນ 7 ລ້ານ 8 ແສນເດີ ບອກນີ້ໜ້າເອົາຫຼາຍ ບອກນີ້ເນາະ ໜ້າເອົາຫຼາຍເດີ ເປັນຖັງຄາບອນ ກ້ອງ BSA ເດີນ້ອງເດີ ລຳລະເປັນລຳໂປລີກອນເນາະ ຍາວ 50 ເຊັນ ຍາວ 45 ເຊັນເນາະ ໂຕນີ້ເນາະ. ບອກນີ້ຖືວ່າໜ້າເອົາ ໜ້າຈັບຈອງເລີຍເນາະ ລາຄາທຽບກັບລາຄາລະເປັນ K2 ທຳມະດາ ເປັນທຽບກັບລຸ້ນຖັງອາລູ ກ້ອງດິສໂກ້ ແຕ່ວ່າອັນນີ້ເຮົາເອົາ 7 ລ້ານ 8 ແສນເນາະ ເຮົາໄດ້ຖັງຄາບອນ ກ້ອງ BSA ເນາະ. ອ້າຍນ້ອງຄົນໃດສົນໃຈໃຫ້ທັກມາຕາມເບີໂທເນາະ 95611869 ເນາະ. ແລ້ວເຄື່ອງມືໜຶ່ງ ຖືວ່າຮ້ານເຮົາຍັງມີບໍລິການໃຫ້ອ້າຍນ້ອງເດີ ບໍ່ວ່າຊິເປັນແຟັກເຕີ ແຟັກເຕີເບິດເນາະ ບໍ່ວ່າຊິເປັນທັອບ A ແທັກຕິຄໍ K2 M4 ເນາະ M3 ເຕີມິນາຕໍເນາະ ເນາະ ຖືວ່າຮ້ານເຮົາຍັງມີເນາະ. ສ່ວນແຟັກເຕີນີ້ຖືວ່າເບິດໄປດົນເຕີບແລ້ວເນາະ. ອ້າຍນ້ອງຄົນໃດສົນໃຈກໍໃຫ້ທັກມາເນາະ ຂໍຂອບໃຈ.